ພະແນກຍຸຕິທຳແຂວງຈຳປາສັກ ສະຫຼຸບວຽກງານຍຸຕິທຳທົ່ວແຂວງຈຳປາສັກ ປະຈຳປີ 2025 ແລະ ວາງທິດທາງແຜນການປີ 2026. ໃນຕອນເຊົ້າວັນທີ 19 ມີນາ 2026 ຢູ່ທີ່ພະແນກຍຸຕິທຳແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບວຽກງານຍຸຕິທຳທົ່ວແຂວງປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ, ໂດຍມີຄະນະພະແນກການອ້ອມຂ້າງແຂວງ, ຄະນະພັກ, ຄະນະພະແນກຍຸຕິທຳແຂວງ, ຫົວໜ້າຂະແໜງ, ຄະນະຫ້ອງການຍຸຕິທຳເມືອງ, ນະຄອນ, ພະນັກງານລັດຖະກອນພາຍໃນພະແນກຍຸຕິທຳເຂົ້າຮ່ວມ. ໃນກອງປະຊຸມ, ທ່ານ ສອນສະຫວັນ ສີວິໄລ ຫົວໜ້າພະແນກຍຸຕິທຳແຂວງ ກ່າວວ່າ, ກອງປະຊຸມສະຫຼຸບວຽກງານຍຸຕິທຳຂອງພວກເຮົາໃນຄັ້ງນີ້ ໄດ້ໄຂຂຶ້ນໃນທ່າມກາງທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ, ເວົ້າລວມເວົ້າສະເພາະແມ່ນແຂວງຈຳປາສັກ, ພວກເຮົາພວມອອກແຮງແຂ່ງຂັນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຈຳປາສັກ ທີ່ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍພັກຮາກຖານພະແນກຍຸຕິທຳແຂວງຈຳປາສັກ ແລະ ບັນດາວຽກຈຸດສຸມໃນປີ 2026 ຫາ 2030 ໃຫ້ບັນລຸຄາດໝາຍ. ຂະແໜງການຍຸຕິທຳແມ່ນເປັນເສນາທິການໃຫ້ອົງການປົກຄອງແຂວງ ທີ່ໄດ້ຖືເອົາວຽກງານຍຸຕິທຳຮາກຖານເປັນວຽກທີ່ສຳຄັນຂອງວຽກງານໂຄສະນາເຜີຍແຜ່ກົດໝາຍ, ວຽກງານສ້າງບຸກຄະລາກອນກົດໝາຍໃຫ້ແກ່ພະແນກການຂອງແຂວງ, ເມືອງ, ຫົວໜ່ວຍທຸລະກິດ, ຮາກຖານບ້ານ ແລະ ຕາແສງເປັນວຽກທີ່ສຳຄັນ. ທັງນີ້ກໍເພື່ອສ້າງສະຕິກົດໝາຍໃຫ້ແກ່ສັງຄົມ, ຍົກສູງປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ຈາກນັ້ນ, ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 40/ນຍ ລົງວັນທີ 13 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ເຊິ່ງຜົນກະທົບໂດຍກົງຕໍ່ການເຄື່ອນໄຫວວຽກງານ ແລະ ການດຳລົງຊີວິດຂອງພະນັກງານລັດຖະກອນ ຕະຫຼອດຮອດປະຊາຊົນບັນດາເຜົ່າ, ພ້ອມກັນຮັບຟັງຮ່າງບົດສະຫຼຸບໃນການເຄື່ອນໄຫວປະຕິບັດໜ້າທີ່ວຽກງານໃນ 1 ປີຜ່ານມາ ແລະ ທິດທາງແຜນການໃນປີຕໍ່ໜ້າ. ຈາກນັ້ນ, ບັນດາສະຫາຍຜູ້ແທນກອງປະຊຸມຈະໄດ້ຮັບຟັງການປະກອບຄຳເຫັນຈາກຂະແໜງການ ແລະ ຫ້ອງການຍຸຕິທຳເມືອງ, ນະຄອນ ໃນຫົວຂໍ້ຕ່າງໆ ເພື່ອພ້ອມກັນຮັບຮອງເອົາມະຕິກອງປະຊຸມ ກໍຄືທິດທາງແຜນການ ແລະ ວຽກຈຸດສຸມປະຈຳປີ 2026 ນຳໄປຈັດຕັ້ງປະຕິບັດໃຫ້ສຳເລັດ. ຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຊີ້ທິດເຍືອງທາງຈາກທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງອີກດ້ວຍ.